ສະບາຍດີພໍ່ແມ່ພີ່ນ້ອງ. ໂອ້ ຊິດັງໄຟເຮັດຫຍັງເດ້ນີ້? ຊີ້ນ ຊີ້ນສູ່ກິນບໍ່? ໂອ້ ເລືອກເວ້ເນາະ. ຫາກັນແລ້ວເວ້ກິນໜຶ່ງນີ້ ເມື່ອກີ້ຈະເປັນຫຍັງບໍ່ບັງ? ຮະ? ເມື່ອກີ້ຈະເປັນຫຍັງ ເປັນຫຍັງມັນນະ? ຕົວໃດ? ເອົ້າ ໂງ່ຕື່ນ ປັ້ນໂງ່ກໍປັ້ນມີເຫັນໄດ໋ ມັນກໍຢືນຢູ່ຫັ້ນໄດ໋. ຈະຄືຫຼໍ່ແລ້ວມັນວ່າ ດີດຊົງຜົມເຈົ້າໃໝ່. ໂອ້ຍ ສົງໄສຊົງຜົມໃໝ່ ຊົງຜົມຫຼໍ່ເນາະ. ໂດຍ ມັນຕື່ນ ດີດບຸບ ແລ່ນເລີຍ ບຸນທະວີຈົນຕື່ນ ຕົກໃຈກັນເລີຍ. ເຮົາຄິດວ່າມັນຊິໂດດມາໃສ່ເຮົາພີ້ ຫົວມັນຈະ ມັນໂດດຕ່ຳມາເດ້. ມັນກຳລັງຊິແລ່ນ. ອັນເພິ່ນລະຊື້ຊີ້ນມາເຮີນະ ອ້າຍເພິ່ນໃຊ້ເດ້. ໂອ້ ບ່າວບັງກຳລັງຊິອ້ອມໄປຊື້ຂອງກິນກີ້ໜຶ່ງນີ້ ພໍ່ແມ່ພີ່ນ້ອງ. ໄປຊື້ກະຢາ. ມີຢູ່. ເຮົາກໍລືມບອກເຈົ້າເດ້. ໂອ້ ວ່າຊິອັນຊື້ ເຊົ້ານີ້ຊື້ໄຂ່ມາຢູ່ແຕະໜຶ່ງ ແຕ່ວ່າ ໂດຍ ເອົາໄວ້ໃຫ້ເຈົ້າແບບຍາມຂອງກິນບໍ່ທ່ວງບໍ່ທັນ. ຊື້ມາໃຫ້ວັນ ໄຂ່ແຕະໜຶ່ງ ຊີ້ນແຫ້ງ. ໂອ້ ພໍດີວ່າແວະອ້ອມມານີ້ນະ ພໍ່ແມ່ພີ່ນ້ອງ ແລ້ວກໍຊື້ເອົາເລີຍເນາະ. ໄປຊື້ທາງແບງນີ້ບໍ່? ແມ່ນ ພໍດີເຂົາເປີດຮ້ານ ຕອນນີ້ໄປຊື້ຂອງກິນສຸກມາແຫຼະ. ໂດຍ ເຂົາວ່າເຊົາແລ້ວວ່າຊັ້ນເນາະ ກໍເລີຍຢ່າ ບໍ່ໄດ້ຊື້ຊ້ຳພີ່ນ້ອງເອີຍ. ໂອ້ ກີ້ໜຶ່ງນີ້ປະທານເພິ່ນມາເນາະ. ໂດຍ ປະທານປ້ອງ ຫຼືວ່າບ່າວຕຸ້ນ ວ່າພີ່ນ້ອງເນາະ ກັບບ່າວບຸນ. ກັບບ່າວບຸນເນາະ ບຸນບ້ານປ່າ ບຸນບ້ານປ່າ ເພິ່ນກະຊິໄດ້ຂຶ້ນໄປເຊໂປນພຸ້ນແຫຼະ ມື້ອື່ນເພິ່ນວ່າ ເພິ່ນແວະມາຢ້ຽມກ່ອນເນາະ. ໂດຍ ເພິ່ນແວະມາຢ້ຽມຢາມທາງນ້ອງນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ອັນນີ້ແມ່ນຊິໄດ້ດັງໄຟຊ່ວງບ່າຍເດີທຸກຄົນເດີ ກະຄລິບກະລົງຊ້າແດ່ ກະຂໍໂທດຂໍອະໄພນີ້ແຫຼະພີ່ນ້ອງເອີຍ. ສັນຍານບໍ່ແຮງ. ສັນຍານບໍ່ແຮງກະຍາກ ແບັດໂທລະສັບນີ້ແຫຼະ ມື້ແລງໃຊ້ ບຸນທະວີແລ້ວໄປສາກໃຫ້. ໂດຍ ເນາະ ເພາະວ່າອັນ ເພາະວ່າແບ່ງເອົາສາກໄດ້ຢູ່. ເອົາສາກແບ່ງຍັງເຕັມ 100 ຢູ່. ໃຄຢູ່ ຊິໄດ້ ຄືນເຮົາກໍສາກ ເພາະວ່າຄືນເຮົາກໍເຈັບຫົວ ເຮົານອນບໍ່ຫຼັບ. ເຮົາກໍສາກ ລຸກມາສາກຫຼິ້ນໝົດແຕ່ 75 ໝົດ. ກໍຊິໄດ້ສາກນຳເຈົ້າແຫຼະ ແຕ່ວ່າອັນນີ້ຫັ້ນ ມັນເກັບໄຟໄດ້ຢູ່ເນາະ ແຕ່ວ່າສາກຫຼາຍເຄື່ອງກໍໝົດເນາະ. ໂດຍ ເພາະວ່າໝໍ້ໄຟມັນນ້ອຍທຸກຄົນເອີຍ. ເຂົາ ອ້າຍບຸນນີ້ກຳລັງມາມື້ນີ້ ແຕ່ວ່າ ເຂົາລົງມາລະຫຼາຍມື້ແລ້ວ ແຕ່ລະຫາກກໍມາຢ້ຽມ. ໂອ້ ເພິ່ນຫາກໍມາຢ້ຽມເນາະ. ໂດຍ ກໍດີມົກດີໃຈພໍ່ແມ່ພີ່ນ້ອງເອີຍ ເພິ່ນມາຢ້ຽມຢາມທາງນີ້ເນາະ. ໂດຍ ເຫິງໆ ເພິ່ນຈະໄດ້ມາເທື່ອໜຶ່ງເນາະ ເພິ່ນກໍ ໂດຍ ຄືວ່າແລ້ວເພິ່ນຂຶ້ນໄປເຊໂປນ ມັນກໍໄກເດ້ ເພິ່ນເມືອໄດ້ເດ້ຫະ ແມ່ນລະຫວາ? ໂດຍ ເອົາເນາະ ເມືອແລ້ວ ເພິ່ນເລີ່ມມາຫານະ ຮະ? ກໍຢ່າຈົກແອວກັນຕິ ບໍ່ຈົກດອກ. ງົວຈະດີ້ນບໍ່? ເດ້ ງົວນີ້ແຫຼະ ເດ້ ເດ້ ງົວຕົວນີ້ແຫຼະ ຈະໄດ້ຍ່າງໄປເຈີກົບອີກ ເລາະຮອດງົວຂ້ອຍນະ ສະພາເອີຍ. ງົວຈະຕື່ນເນາະ ງົວຈະຕື່ນ ຄົນຫຼໍ່ນັ້ນ ວ່າຈະຄືຫຼໍ່ແທ້ ເນາະ ຕົກໃຈ ຕົກໃຈແລ່ນວິວ ຈັກຫຼໍ່ຈັກຂີ້ຮ້າຍແລ້ວງົວຈົນປົບ ງົວກໍແລ່ນມາໄວໆເດ້ສະພາ ຄັນເຈົ້າເຫັນນີ້ ເຈົ້າຕື່ນຄືກັນ ເຮົາຍັງບໍ່ຊິໄດ້ ງົວເອີຍ ຢ້ານເຈົ້າກໍຊິປົບຄືກັນ ເຫຼືອມັນຈະກິນເປືອກມະໂມ່ບໍ່? ປົບຢູ່ແລ້ວ ງົວຂາວນີ້ນະ ມັນຢ້ານບໍ່? ໄປເບິ່ງໂລດ ງົວເຖິກ ເຈົ້າຂະຍຳໄປຢອກມັນໂລດ ຫາເອົາເປືອກໃຫ້ມັນໄປ. ນ້ອງບຸນທະວີເພິ່ນວ່າຊິປີ້ງຊີ້ນສູ່ກິນໄດ້ກັບສາຍຟ້າ ງົວຈົນປົບເນາະ ໂທ້ ສູ້ບ່າວບັງໄມ່ໄດ້ແລ້ວດຽວນີ້ ສາຍຟ້າເດ້ ສູ້ອ້າຍໄດ້ຢູ່ບໍ່? ອ້າຍມັນຄົນຫຼໍ່ ຫຼໍ່ພໍປານວ່າ ຮະ? ເວົ້າລົງສູ້ເຈົ້າບໍ່ໄດ້ ເຈົ້າຫຼໍ່ ໂອ້ ງົວມັນສັດວິ ເຈົ້າໄດ້ຍິນຢູ່ບໍ່ເພງເຂົາຮ້ອງນະ? ອ້າຍມັນຄົນຫຼໍ່ ຫຼໍ່ພໍປານວ່າ ຈັກປານວ່າຫຍັງເດ້ ມັນຮັກຫ້ອງບ່າວນົງຊີ້ແຫຼະ ເກັບໄວ້ໃຫ້ເພິ່ນຊິ ເນາະ ແບບນີ້ ຮັກເດີ ຂອງອ້າຍຮັກເດີ ແຮງມີຫຼາຍຊ້ຳອີກ ບັງ ບ່າວນົງຈະສູ້ບ່າວບັງບໍ່ໄດ້ແລ້ວບັດນີ້ ແຮງມີຫຼາຍອັນດຽວຊ້ຳອີກ ຮະ ມືຖື ມືຖື ຂອງບຸນທະວີ ປີ້ງເລີຍບໍ່ນີ້ຮະ? ອໍ ປິດຄື ໂອ້ ໃຫ້ຖ່ານກ່ອນເນາະ ຂອງເຮົາປິດເນັດຄັກແນ່ເລີຍ ປິດ ມີໃຜໂທມາ ປິດເຮັດແລ້ວເລີ ປິດລະ ໂອ້ ເນັດເບິດແຫຼະ ແຕ່ເກົ່າຄືແຊັດຫາກັນດີແທ້ ໃຫ້ມາແດ່ ໃຫ້ມາແດ່ວ່າຊັ້ນ ຊິລົງເອົາປາໃຫ້ກິນນີ້ວ່າຊັ້ນ ໄປໆ ລົງ ເທພື້ນແລ້ວກໍ ຫ້ອຍ ຂ້ອຍກໍຈະລົງໜອງພຸ້ນແຫຼະນີ້ ກິນເຂົ້າແລ້ວນີ້ກໍລຸຍເທພື້ນເນາະ ລຸຍເທພື້ນແລ້ວກະ ຄັນວ່າເປັນໄປໄດ້ກໍຢາກລົງໜອງພຸ້ນແຫຼະ ຄັນວ່າປ້າເຈົ້າບໍ່ຮ້າຍນະ. ບໍ່ຮ້າຍ. ເພິ່ນບໍ່ຮ້າຍນະ. ບໍ່ ຮະ? ບໍ່ຮ້າຍ. ຄັນເພິ່ນບໍ່ຮ້າຍແຫຼະລົງເນາະ. ຄັນລົງນ້ຳໄປສູບນ້ຳຊ່ອຍ. ຮະ? ຄັນລົງໜອງຊິສູບນ້ຳຊ່ອຍ. ເຈົ້າແຫຼະສູບເນາະ ຂ້ອຍສູບເດ້. ເບິ່ງໃນຂ້ອຍສູບພຸ້ນ ເຕັມຢູ່ຫັ້ນເດ້. ເບິ່ງເດີ ບ່າວບາງຊິເອົາອັນນັ້ນໃສ່. ຫີນກໍພໍດີໝົດເລີຍໄດ໋ ສາຍຟ້າເອີຍ ຫີນນະໝົດເລີຍ. ເອົ້າ ອັນມາຫີນໃຫ້ຄົນນະ. ຮະ ບໍ່ແມ່ນລາວຂຶ້ນເອົາແມງແຄນບໍ່? ໝົດ ນັ້ນ ກິນຫອມໆ. ລະວັງນະ ມັນຈີດເຮົາຕາຍເລີຍ. ອຸ້ຍ ຕົວໃຫຍ່ ຕົວໃຫຍ່ ປົ່ນເນາະ ແມງແຄນຫອມເດ້ ກິນມັນ. ສາຍຟ້າເດ້ ບໍ່ຢາກບໍ່? ເອີ ບໍ່ຢາກ ໄຂ່ມັນນີ້ມັກ. ມັກບໍ່? ມັກກະໄຂ່ອອກມາແລ້ວແມ່ເຈົ້າກະ ຄືວ່າມີໄຂ່ຢູ່. ບໍ່ຢາກໄຂ່. ດັງຄັກເນາະ ໄຂ່ມັນນີ້ເນາະ. ເອີ ໂອ້ ດັງປອກເລີຍເນາະ. ເອີ ນີ້ ໂອ້ ແລ່ນໄປເລິກແທ້ນີ້ ດັງປອກໆ. ເອົາອີກດູ ຈັກບາດເບິ່ງດູຫາ ໄດ້ຈັກໜ່ວຍລະໄຂ່ມັນເບິ່ງ. ພັງໆ ເບິ່ງ ໄດ້ຈັກໜ່ວຍເສືອໄຂ່. ໄປຕິ ໄປກິນນຳບ່າວນົງຫາ. ກິນກ່ອນລະ. ມື້ແລງເນາະ ມື້ແລງເອົາແມງແຄນເນາະ ໄປຕິ. ເອີ ບ່າວນົງແພງເດ້ຫາ. ເບິ່ງລະຂຶ້ນໄປເອົາກີ້ໜຶ່ງພຸ້ນ. ຕ້ອງຂໍຕ່ຳເທົ່າພຸ້ນ. ຕ່ຳບໍ່? ຢ່າຂຶ້ນສູງເດີ ຢູ່ຜູ້ດຽວຢ່າຂຶ້ນສູງໄດ໋ ດົກໄດ໋. ຕອນນີ້ເກັ່ງລະ. ພຸ້ນໆ ໄປເອົານຳມັນ. ຈັບເລີຍເດີ ຈັບເອົາເລີຍ ຈັບທາງເຫຼັກນະ. ຈັບໄວ້ຫາ. ຈະເຜົາກ່ອນເດີ. ເປັນຕາຫອມແທ້ເນາະ. ຫອມເລີຍພີ່ນ້ອງ. ຕຳໃສ່ກັບແຈ່ວເນາະ. ປ້າ ສາຍຟ້າ ດົມກ່ອນ ດົມກ່ອນ. ອັນບໍ່ມີດັງໃຫ້ດົມບໍ່ນີ້? ຢ່າວ່າດາດດັງກ່ອນ. ກິນຈັ່ງຊີ້ເດີນີ້ ຈີກນີ້ອອກ. ຮູ້ແລ້ວ. ເຄີຍກິນນະ. ແຕ່ກໍ ຕະກີ້ຮູ້ ມີນ້ຳມັນທອດ. ແລ້ວແກະນີ້ອອກ. ອັນນີ້ຖິ້ມເດີ. ຖິ້ມຈັ່ງຊີ້. ເປັນຫຍັງ? ສ່ວນນີ້ຍັດເຂົ້າ ຍຳເບິ່ງ. ເພາະວ່າອັນນັ້ນມັນເປັນອັນແຂງໆ ອັນນີ້. ລອງກິນເບິ່ງ. ຄັນແຊບແລ້ວຊິຫາໃຫ້ອີກ. ແຊບ ແຕ່ເຜັດ. ເຜັດໆ ບໍ່? ຕິດຈານດຽວ. ໂອ້ ປີ້ງຊີ້ນໄດ້ເລີຍຕິນີ້ ໄດ້ບໍ່ນີ້ບໍ່ນ້ອງ? ໄປປີ້ງໝ່ອງໃໝ່ດີກວ່ານະເຮົາ. ມັນແດດເນາະ. ໂອ້ ຫຼືວ່າເອົາລົງພຸ້ນບໍ່? ເຫັນວ່າຊິແດດກໍຊິທົນຢູ່ໝ່ອງເກົ່າ ເນາະ. ນີ້ໄຂ່ນີ້ ລົງລຸ່ມພຸ້ນບໍ່? ນີ້ ລົງພຸ້ນກໍໄດ້ ບ່ອນເຮົາເຮັດວຽກພຸ້ນນະ. ແຕ່ວ່າເອົາສາດຕິ ເອົາສາດມານັ່ງຢູ່ນີ້ເລີຍຕິ ເຮືອນຄົວເດ້. ເຮັດຈັ່ງໃດມັນກໍຊິເປັນເຮືອນຄົວຢູ່ແລ້ວ. ນີ້ ເດ້. ຮະ ໄຂ່ນະ. ປ້າ ໄຂ່ເຕັມທ້ອງເລີຍບໍ່ຈັກຫາ. ຍັງບໍ່ສຸກ. ບໍ່ສຸກຊະບໍ່? ເອົ້າ ບັດໄຂ່ເມື່ອກີ້ກໍຍັງກິນຢູ່ ໄຂ່ດິບ. ເອີ ກິນບໍ່ໄດ້. ມາ ຊິກິນ ເອີ ໃຫ້ບ່າວນົງຕິ ເຄິ່ງໜຶ່ງ. ຂໍກິນແດ່ຄັບ ຂໍກິນແດ່ຄັບລູກພີ່. ລູກພີ່ເອີຍ. ໂອ້ຍ ລູກພີ່ເຮົາກະ ບັດສະໄໝນ້ອຍເດ້ ດິບກໍຍັງກິນໄດ້. ມັນຈະເຜັດໆ ເຮົາກິນເຜັດບໍ່ໄດ້. ກິນເຜັດບໍ່ໄດ້. ເຜັດແຮງເຮົາກິນ ບໍ່ໄດ້. ມາແລ້ວເຮົາຫາຂຶ້ນໄປຫາເນາະ. ເຈົ້າຢູ່ລຸ່ມເດີ ຂ້ອຍຂຶ້ນເດີ. ໄດ້ຢູ່ ບໍ່ຂຶ້ນນະ. ຕະກີ້ເຮົາຍັງນ້ອຍໆ 5 7 ປີພຸ້ນ ປະ 5 8 ປີ ເຮົາຂຶ້ນແລ້ວຮອດປາຍຄອນພຸ້ນ. ເກັ່ງແທ້. ເອົ້າ ຕະກີ້ແຫຼະ. ບ່າວພັດໄຊລາວໄປອັນນັ້ນບໍ່? ໂດຍ ຂຶ້ນພະລານ. ໂອ້ ເຊໂປນ. ເຊໂປນ. ໂອ້ ເພິ່ນລະຂຶ້ນໄປພຸ້ນເນາະ. ສົມພໍບ່າວບີກໍຈັ່ງວ່າຢາກໄປ ຢາກ ຢຸດໆ ເຮົາແບ່ງຕົວນີ້ກ່ອນ. ໂອ້ ດຽວຕົວນັ້ນນະບໍ່? ໂດຍ ອັນນີ້ເອົາໄວ້ກິນມື້ໜ້າແດ່. ຕົວນີ້ມັນແດງຊ່ຳໆ. ແດງຊ່ຳໆ. ໂອ້ຍ ແດງຊ່ຳໆ ໄດ້ຄືວ່າແດງຊ່ຳໆ. ແມ່ນແດດດຽວບໍ່? ແດດດຽວດຽວດາຍ. ໄດ້ຢູ່ບໍ່ນະ? ມັນຮ້ອນໂພດບໍ່? ຫາຕູ້ ກິນຫຼາຍແລ້ວລະເອີຍ. ພໍລະ ສະພາບ ມື້ແລງ ມື້ແລງເຮັດເມນູຫຍັງກິນມື້ແລງ? ມື້ແລງ ຟັງຊິເວົ້າ ຕົ້ມໝີ່ໃສ່ໄຂ່. ມີໝີ່ບໍ່? ໂອ້ ມີ ໝີ່ສົມ. ເອີ ໝີ່ສົມນະ. ໄຂ່ອ້າຍຊື້ມາ ແຕະໜຶ່ງເລີຍເນາະ. ໃສ່ຫຼາຍໆເລີຍເນາະ. ແຕະໜຶ່ງກໍມີອີກ. ເອີ ເອົາໄວ້ ເອົາໄວ້ ຕົວນັ້ນເອົາໄວ້ກ່ອນ. ກິນຂອງອ້າຍກ່ອນ. ປີ້ງແລ້ວເດ້. ອັນນີ້ເອົາໄວ້ກິນມື້ໜ້າຊິ. ທີ່ແບບໃສ່ໄຂ່ຫຼາຍໆ ແລ້ວບັດນີ້ເຮົາກໍໃສ່ເຄື່ອງປຸງ. ເອີຍ ຜັກເນາະ ຜັກບໍ່ມີເນາະ. ຜັກບໍ່ໃສ່ ໃສ່ໄຂ່ ໃສ່ໄຂ່ເນາະ ໃສ່ໄຂ່ຫຼາຍໆ. ໂອ້ ກິນຜັກບົວບໍ່? ມີຊະບໍ່ຜັກບົວ? ມີເຂົາຂາຍບໍ່? ມີຢູ່ ມີຜັກບົວ ຜັກຫອມນ້ອຍ ຜັກບົ້ງນະ ຜັກບົ້ງ. ບົວເຊີຂໍນຳຕົວກໍໄດ້. ເອີ ໂອ້ຍ ຕາຍ ຄັກແທ້ຊະ. ລຳບາກຕົວອີກແລ້ວ ຢ່າລົບກວນເພິ່ນເດີ. ບໍ່ລົບກວນເພິ່ນກໍຢ່າ ລົບກວນກໍບໍ່ມີເລີຍນະ. ບໍ່ມີເລີຍນະ. ເຮັດເພິ່ນຫິວເຂົ້າແລງ ເຮົາຊິບາບ. ດຽວຊິວ່າປັນຄົນເຄິ່ງເດີ. ເພິ່ນບໍ່ກິນໄດ້ ແຕ່ວ່າເພິ່ນຫິວເດ້ ເພິ່ນເຮັດໃຫ້ເພິ່ນຫິວ ເຮົາບາບເດ້. ເຮັດໃຫ້ເພິ່ນຫິວຊື່ ເຮົາກໍຍັງບາບແຫຼະ ໄປເຊີນໃຫ້ເພິ່ນກິນ ຍັງບາບຕື່ມ. ບາບຫຼາຍຊ້ຳນະ. ຍັງບາບຫຼາຍຊ້ຳ. ຕອນນີ້ເວລາເກືອບບ່າຍ 2 ໂມງ. ຕ້ອງເກືອບບ່າຍແລ້ວ ເພິ່ນຫາກໍພັກວຽກ. ລຸຍຂະໜາດນະ ບໍ່ໄດ້ຢຸດ ເນາະ. ບ່າຍ 44 ແລ້ວ ພີ່ນ້ອງ. ກິນເຂົ້າກ່ອນ. ກິນເຂົ້າແລ້ວກະເທພື້ນເລີຍ. ກິນເຂົ້າເມື່ອຍກະເທເລີຍບາດນີ້. ຖ້າເຮົາເທພື້ນແລ້ວນີ້ກະເຮົາຊິມີເວລາໄປທາງອື່ນຫຼາຍຢູ່ເນາະ. ໂດຍ. ເພາະວ່າຄັນຊິລົງໜອງກະຍັງມີໂອກາດຢູ່. ເບິ່ງກ່ອນ ມັນກະ ຄັນຢ້ານມັນເມື່ອຍກະຄືຊິບໍ່ໄດ້ລົງ. ເພາະວ່າເທນີ້ກະຕ້ອງໃຊ້ເວລາດົນນະທຸກຄົນ. ໂອເຄ ລົງໜອງນີ້ອ້າຍຊິກຳນົດໄວ້ ແລ້ວງານນີ້ຊິລົງແນ່ນອນ ແຕ່ຕອນນີ້ ຍັງບໍ່ຮູ້ຕອນນີ້. ຊົ່ວໂມງໜຶ່ງຂຶ້ນໜ້າບໍ່? ແຕ່ຕອນນີ້ຢ່າຟ້າວໄປໃສ ຈິດໃຈຍັງມັນມົນມົວກັບງານຢູ່. ຕັ້ງໃຈຈະເຮັດໃຫ້ມັນແລ້ວເນາະ. ຕັ້ງໃຈຢາກເຮັດໃຫ້ມັນແລ້ວ ພໍ່ແມ່ພີ່ນ້ອງ FC ເພິ່ນຍັງຢາກເບິ່ງວ່າຊິແລ້ວປີໃດເນາະ ເຂົາຈົນວ່າຊິແລ້ວປີໃດ ຢ່າຄິດເບິ່ງ. ປີນີ້ແຫຼະ. ຮະ ແລ້ວບໍ່ປີນີ້ຫະ? ເຈົ້າຍັງຊິໃຫ້ຂ້ອຍມາຫຼິ້ນຢູ່. ຄັນສົມມຸດວ່າເຮົາ ທ່ຽວມາເລື້ອຍໆ ກໍນ້ຳມັນລົດແລ້ວເນາະ ບໍ່ໄຫວເດ້. ໂດຍ ບໍ່ໄຫວແລ້ວ. ນອນພີ້. ນອນຢູ່. ແມ່ນວ່າກະເທີນໄດ້ຊ່ອຍ. ເຂົ້າເຈົ້າກໍຊິເບິດແລ້ວລູກພີ່. ໄປສີເອົາ. ສີເອົາ. ສີເອົາຈັ່ງໃດ ເຂົ້າຍັງເຫຼືອໜ້ອຍດຽວ. ຮອດຢູ່ບໍ່ 10 ສອບຫະ? ໄປເອົາເຂົ້າເກົ່າມາແທນເຈົ້າ. ເຊົ້ານີ້ຖືເຂົ້າມານຳ ເຊົ້ານີ້ ຖືເຂົ້າສານມານຳ. ເຈົ້າເອົາເຂົ້າຂ້ອຍໄປເກືອໄກ່ເດີ. ຂ້ອຍຂໍກິນເຂົ້າເຈົ້າ. ປ່ຽນກັນ. ປ່ຽນກັນ. ມາກິນກໍໄດ້ຕິ ຊິເປັນຫຍັງ? ໄດ້ ເປັນຫຍັງ. ມີແຕ່ເຮົາໜຶ້ງເຫິງໆ ຫັ້ນນະ. ໜຶ້ງເຫິງໆ ເພາະວ່າເຂົ້າອ້າຍມັນເປັນເຂົ້ານາແຊງ. ເຂົ້ານາແຊງມັນຈະແຂງ. ແຂງ. ເຮົາຕ້ອງມາໄວ້ແຕ່ຫົວແລງເລີຍນະ. ນ້ຳເນາະ. ແມ່ນແຫຼະ. ເຮົາເຄີຍໄປຢູ່. ບັດນີ້ມັນດຳບັດນີ້ຫະ. ເຮົາປູກບໍ່ທັນ ດຽວຝົນຕົກເດ້. ແມ່ນແຫຼະ. ເຂົ້ານາແຊງ ເຮົາຍັງເຄີຍໄປເລີຍນາແຊງ. ໄປຊະບໍ່? ບໍ່ຢາກຂຶ້ນສູງເດ້. ລົງມາຕິ. ຕ່ຳໜຶ່ງສາມຂັນ. ມັນຊິຕົກ ມັນຊິຕິດແດງ. ເຮົາກໍນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ຊິໄດ້ເທຄານໃນຂັ້ນຕອນຕໍ່ໄປນີ້ແຫຼະ. ເພາະວ່າປະໄວ້ຫຼາຍມື້ແລ້ວເນາະ ເພື່ອຊິແລ້ວເວ້ ເພື່ອຊິໄດ້ມາຮອດກັນນະ ພໍ່ແມ່ພີ່ນ້ອງ. ກໍຕ້ອງໃຊ້ເວລາອີກ ມາກໍ 2 ຊົ່ວໂມງ. ກ້ອນກໍບໍ່ຊື້ມາ ຄິດວ່າຈະໄປແລ້ວເມື່ອກີ້. ເວົ້ານົງແມ່ນເດ້ ຕີເອງ ຖືເອງເດ້ຫະ. ຊ້ຳເລີຍນີ້ ຮູ້ສຶກວ່າປວດໆ ນະ ນະ ປວດອີ່ຫຼີ. ມີຢູ່ບໍ່ຢາຂຽວໃສ່ຜ້າ? ຢາຂຽວແບບບ່າວບີຫະ. ຄືວ່າບໍ່ເຈັບວະ ຄືວ່າເຈັບແບບຕອນນີ້. ມັນມຶນເດ້ທຳອິດ. ມັນມຶນຄັນໆ ເດ້ທຳອິດ. ເຮົາຄືກັນຕອນ ລະວັງຫງາຍຫຼັງເດີ. ໂທລະສັບໂດຍນະຫະ. ໂທລະສັບມາແກກຮຽບຮ້ອຍ. ໂອ້ ພໍດີເລີຍແຫຼະ. ໄດ້ສອງພິກສາມພິກ. ເປັນຂອງພະສົງເລີຍນະຫະ. ໄດ້ບໍ່ນ້ອງ? ຕົກລົງມາ ອັນ ບໍ່ບັງ ຕົກລົງນັ່ງກັບນ້ອງບໍ່ນ້ອງກະພິກໜຶ່ງ ມັນກິ້ງລົງຫ້ອງ ອັນນີ້ກໍສອງພິກສາມພິກເລີຍ. ມັນຊິຍັງບໍ່ຂົນມັນບໍ່? ແມ່ນ. ໄປບໍ່ບຸນມື້ແລງ? ບຸນໃສ? ເທບພອນໄຊເດ້. ຢູ່ໃສ? ແກ້ງກອກ. ປາຕົວໄກໂພດ. ໄກຊິບໍ່? ແກ້ງກອກໄກບໍ່? ກໍພຸ້ນແຫຼະ ບ້ານໄທອ້າຍພຸ້ນແຫຼະ. ແກ້ງກອກດົງ ພໍ່ແມ່ພີ່ນ້ອງ ບຸນບັ້ງໄຟ ຊຸມເຮົາກໍບໍ່ໄດ້ເມືອດອກ ແຕ່ວ່າຊວນນ້ອງຫຼິ້ນຊື່ໆ ເນາະ. ບໍ່ໄປເນາະ ມັນໄກ. ກໍໄດ້ຍິນເຂົາເວົ້າຢູ່ມື້ຄືນ ນີ້ແອມອັນນັ້ນ ກໍວ່າບຸນແກ້ງກອກ. ເທບພອນໄຊ. ເທບພອນໄຊ. ອົງໃຫຍ່ເດ້ ເທບພອນໄຊເນາະ. ແມ່ນ. ມີຊື່ສຽງໄດ໋ ພໍ່ແມ່ພີ່ນ້ອງເອີຍ ແມ່ນທຳມະດາ. ເຈ້ບຸນບໍ່ຈັກເນາະ. ຮະ? ເຈ້ບຸນບໍ່ຈັກມາ. ເຈ້ບຸນ ບ່າວບຸນມີແຫຼະ ຄົນດັງເນາະ ບ່າວໂຈ້ຍ. ແມ່ນ. ຫຼາຍຄົນ. ດີເຈຫຍັງວະ? ດີເຈບຸນສາຍໂຫດບໍ່? ແມ່ນ. ດີເຈໄຊມັນຄັກເລີຍ. ແຖວນີ້ລາວກໍເຄີຍມາລົງບໍ່ ວົງດົນຕີເທບພອນໄຊ? ບໍ່ເຄີຍ. ໃຫຍ່ສຸດມີສາວແປ້ງແຖວນີ້. ເທບພອນໄຊບໍ່ເຄີຍເລີຍເນາະ. ເຄີຍ ໃຫຍ່ກວ່າສາວແປ້ງກະຈັກວົງຫຍັງວະ ລືມແລ້ວ. ບໍ່ມີເທບພອນໄຊ. ອຸທຸມພອນ ດົງເຫັນນີ້ບໍ່ມີເນາະ. ມັນນ້ອຍເດ້. ຄືວ່າແລ້ວແຖວນີ້ເພິ່ນເປັນ ຍັງບໍ່ທັນໄດ້ມີບ້ານໃຫຍ່ເນາະ. ໂດຍ. ແຕ່ວ່າແຖວແກ້ງກອກ ແຖວເມືອງຊົນນະ ເພິ່ນມາຕະຫຼອດເດ້. ໂດຍ. ເຫັນເພິ່ນມາລົງ. ເທບພອນໄຊມັນກໍໂຫດແລ້ວແຫຼະ. ໃຫຍ່ ແລ້ວກະຄົນກະນິຍົມເນາະ. ໂດຍ. ເພິ່ນເສບມ່ວນ ເພິ່ນມີດີໂຈະດີເຈ ຂວັນໃຈໄວລຸ້ນວ່າຊັ້ນຊິ. ສາວແປ້ງກໍຍັງວ່າມ່ວນນະແຖວນີ້ນະ. ແມ່ນແຫຼະ. ອໍ ເພາະວ່າຄູ່ມື້ນີ້ບຸນມັນກໍຫ່າງໆກັນນະ ກໍເລີ່ມມີບຸນບັ້ງໄຟນີ້ແຫຼະເນາະ. ເຂົ້າມາແລ້ວ ຈົນວ່າໃນບ້ານນີ້ແຫຼະ ໃນບ້ານ. ບ້ານ. ບ້ານອັນນີ້ມີບໍ່? ດົງເຈລະມອງນີ້. ມີ. ປີນີ້ມີບໍ່? ປີນີ້ໜ້າຈະໄດ້ມາຫຼິ້ນຢູ່ທຸກຄົນ ເພາະວ່າຢາກມາເຫັນແດ່ນະ ພາໄປເດີ. ໂດຍໆ. ຊິຖືລົດຈັກມາສອງຄັນດອກພໍ່ແມ່ພີ່ນ້ອງ ດຽວແປງລົດຈັກແລ້ວຈຶ່ງເອົາລົດຈັກມາ. ມີເຈລະມອງ ໂພນຂຽນ ແລ້ວເຈລະມອງກັບໂພນຂຽນ ໂພນຂຽນກັບລຽນໄຊ. ອໍ ຢູ່ພີ້ເນາະ. ແມ່ນ. ແລ້ວກໍຕໍ່ໄປພຸ້ນເລີຍ. ຕໍ່ພຸ້ນເລື້ອຍໆແຫຼະ. ມາຕົວນີ້ກ່ອນແຫຼະ ຕົວນີ້ ແລ້ວກໍຕົວນີ້ ແລ້ວກໍຂຶ້ນເທິງ ຂຶ້ນເທິງໄປເລື້ອຍໆ. ບ້ານຫົວເມືອງນັ້ນເດ້? ຫົວເມືອງນີ້ ບໍ່ມີຫວາ? ຍັງບໍ່ມີ ຍັງລວມຢູ່ ເປັນບ້ານນ້ອຍເນາະ. ໂດຍ ມັນຍັງລວມຢູ່ໃນບ້ານແຫຼະ. ອໍ ໂພນນົກກຽນພຸ້ນ. ໂດຍ. ເອົາ ລໍຕິດຕາມເບິ່ງເດີພີ່ນ້ອງເດີ ຄັນວ່າມີໂອກາດເຮົາກໍຊິໄດ້ມາໄປບຸນກັບບຸນທະວີ ແມ່ພີ່ນ້ອງເນາະ ພາກັນໄປຫຼິ້ນເນາະ ເຮັດຈັ່ງໃດ? ຢາກພາ FC ໄປເຫັນນັ້ນນະ ມັນສຸກຢູ່ບໍ່ອັນນີ້ ບຸນທະວີ? ຍັງ. ມັນຕ້ອງໃຊ້ເວລາດົນໆເນາະ ຊິສຸກ. ເລີ່ມຫິວແລ້ວນະ ເພາະວ່າບ່າຍໂມງ 2 ໂມງແລ້ວເດ້. ໃຈເຢັນ ໃຈເຢັນຊະ ອົດໄປນຳກັນ. ໃຈເຢັນໆກ່ອນ ອົດຊ່ອຍກັນ ອົດຊ່ອຍກັນ. ດຽວລໍຕິດຕາມເບິ່ງຕອນເຮົາກິນເຂົ້າກິນປາເດີພີ່ນ້ອງເດີ. ແມ່ນໆ ຊື້ນ້ຳກ້ອນມາໄວ້ ເຮົາເທພື້ນນີ້ມັນແບບເມື່ອຍນະ. ເມື່ອຍນີ້ ເມື່ອຍແລ້ວ ກິນນ້ຳເຢັນໆ ໄຄໆແດ່ເດ້ພີ່ນ້ອງເອີຍ. ເຮົາກະຫາທາງໄປແລ້ວບາດນີ້ ແລ້ວ ເນາະ. ໄປກ່ອນເດີ. ນີ້ເຫັນບໍ່ ຂະໜົມເພິ່ນນີ້ ຂະໜົມເພິ່ນເອົາມາໃຫ້ກິນ ກິນແມ ນີ້ ກິນອີ່ມ. ບ່າວອັນຫຍັງເກາະ ບ່າວບຸນເດ້ ບ່າວບຸນບ້ານ ບ່າວບຸນບ້ານປ່າບໍ່? ບ່າວບຸນບ້ານປ່າເນາະ ເວົ້າຜິດອີກແລ້ວເດ້ ບ່າວບຸນ ເຂົາຊິຮ້າຍເຮົາເດ້. ແຊບໆ ຂະໜົມເພິ່ນຢູ່. ຮ້ອນບໍ່? ແຮມ ອາຫານສຸກເນາະ. ເຮັດວຽກພ້າວແຕ່ເຢີມັນແລ້ວ ຈົນວ່າລືມຮອດ ກັບເຂົ້າ ລືມຮອດພັກ ເຮັດເອງເລີຍ. ແມ່ນ ກັບເຂົ້າລະແມ່ນແບບ ທຳອິດວ່າຊິພາກັນຕົ້ມໝີ່ວ່າຊັ້ນ ບຸນທະວີວ່າບໍ່ຕົ້ມກໍຢ່າວ່າຊັ້ນ ບໍ່ໄປຊື້ກໍຢ່າ ເພິ່ນຊິປີ້ງຊີ້ນແຫ້ງໃຫ້ກິນວ່າຊັ້ນ. ເລີຍວ່າ ເອົາ ປີ້ງຊີ້ນແຫ້ງກໍປີ້ງແລ້ວວ່າ ກໍເລີຍວ່າບໍ່ໄດ້ໄປຊື້ ພໍ່ແມ່ພີ່ນ້ອງ. ເອົາ ລໍຕິດຕາມເບິ່ງຕອນຕໍ່ໄປເດີ. ແມ່ນ ດຽວເຮົາກໍຊິມາອັນນີ້ເນາະ ເທພື້ນ ແລ້ວກໍກິນເຂົ້າກິນນ້ຳເນາະ ປູນເຮົາກໍບົ່ມໄວ້ລະ. ລໍຕິດຕາມເບິ່ງເດີພີ່ນ້ອງເດີເນາະ. ດຽວຊິເຮົາໄປເບິ່ງກະໂຕກເບິ່ງແກ້ວທາງໃນຖ້າ.